ນວ່າເຮົາຊິໄປ Blue Lagoon ຕ້ອງຖ້າເບິ່ງວ່າ Blue Lagoon ຢູ່ນີ້ຊິຄື Blue Lagoon ວັງວຽງບໍ່? ໄປລິມແຄມ ອັນນີ້ Blue Lagoon ຢູ່ຫຼິວຈຽງເນາະ ຄິດວ່າແມ່ນນ້ຳທີ່ລະລາຍມາຈາກຫິມະຢູ່ເທິງພູເຂົາ ໃສງາມຫຼາຍເນາະ ແຕ່ວ່າໂດດບໍ່ໄດ້ ອາບບໍ່ໄດ້ ຄືຢູ່ວັງວຽງ. ຢູ່ຫັ້ນເຮົາຊິເຫັນນ້ຳຕົກພ້ອມ ແຕ່ຄິດວ່າລົງໄປລຸ່ມຫັ້ນເຮົາຊິເຫັນນ້ຳເປັນຊັ້ນເປັນຊັ້ນ ຄ້າຍໆກັບອັນນ່າ ຢູ່ຕາດແສງຢູ່ຫຼວງພະບາງ. ດຽວຈະນຳໄປເບິ່ງ. ຄືຊິມາສະຫຼັກຊື່ ຂຽນຊື່ຕົວເອງກັບຄົນທີ່ຕົວເອງຮັກໃສ່ນີ້ ແລ້ວກໍຫ້ອຍໃສ່ໄວ້ ເພື່ອເປັນສິລິມົງຄົນ ເພື່ອຮັກທີ່ຍືນຍາວ ເພິ່ນວ່າ. ແຕ່ມື້ນີ້ຂ້າພະເຈົ້າມາຄົນດຽວ ກໍເລີຍບໍ່ຢາກຊິຂຽນຊື່ດ້ວຍໃສ່ ເພາະວ່າມັນຕ້ອງມີຫຼັກຖານ. ເມື່ອກີ້ເຂົ້າໃຈວ່ານ້ຳມັນເປັນ ສັນນິຖານວ່າໜ້າຈະແມ່ນຫິມະລະລາຍມາຈາກເທິງພູ ແຕ່ຄວາມຈິງແລ້ວ ເຮົາເຫັນເລີຍວ່າ ສັງເກດເລີຍວ່ານ້ຳມັນບຸ້ນຂຶ້ນມາຈາກທາງລຸ່ມ ມັນເປັນຄ້າຍໆນ້ຳອອກບໍ່ ມີຫຼາຍໆຈຸດເລີຍໃນບໍລິເວນເຂດນີ້.